ທາງໃໝ່ ໂອ້ຍ ສະອອນ. ນະທຸກຄົນເນາະ ທັກທາຍສະບາຍດີເນາະ. ຕອນນີ້ເຮົາຢູ່ກັນທີ່ເສັ້ນດົງນາໂຊກເນາະທຸກຄົນເນາະ. ຄລິບນີ້ເຮົາຈະພາມາເບິ່ງເສັ້ນທາງດົງນາໂຊກກັນເນາະ ວ່າເພິ່ນວ່າມັນປູແລ້ວເນາະ ວ່າປູຮອດໃສ. ໜ້າຈະບໍ່ແມ່ນເສັ້ນນີ້ບໍ່ຈັກ. ຕາມທີ່ຂີ່ມານີ້ກໍຄືຊິບໍ່ແມ່ນເສັ້ນນີ້ເນາະ ທີ່ເພິ່ນປູທັບຂຶ້ນອີກຊັ້ນໜຶ່ງເນາະ. ໜ້າຈະເປັນເສັ້ນໜອງດ້ວງເນາະ ໜອງດ້ວງໄປຫາທາງປາກທາງພຸ້ນແຫຼະເນາະ ເນາະ. ໂອ້ ບໍ່ແນ່ໃຈວ່າເພິ່ນຈະປູໄປຮອດສາມແຍກໄຟແດງທາງໄປຕາດມູນພຸ້ນບໍ່ເນາະ ສາມແຍກ. ມາເບິ່ງບັນຍາກາດນຳກັນເນາະທຸກຄົນເນາະ ວ່າເພິ່ນປູໃສ. ນີ້ເຮົາກໍຈະມາຮອດໄຟແດງແລ້ວເນາະທຸກຄົນເນາະ. ນີ້ກໍຈະເປັນສີ່ແຍກໄຟແດງດົງນາໂຊກເນາະ. ຂີ່ໄປຊື່ຫັ້ນກໍຈະເປັນ ຂີ່ໄປຊື່ນີ້ກໍຈະໄປເຈີຖະໜົນອາຊຽນເນາະທຸກຄົນເນາະ. ລ້ຽວຂວານີ້ກໍຈະອອກໄປປາກທາງ ແລ້ວລ້ຽວຊ້າຍນີ້ກໍຈະໄປດ້ວງເນາະ. ໂອ້ ຕັ້ງໄຄນີ້ໄປເນາະ ໄຄນີ້ໄປເພິ່ນປູໃໝ່ລະ. ໂອ້ ຕັ້ງບ່ອນແຍກນີ້ໄປ. ດຽວເຮົາຈະຂີ່ພາທຸກຄົນຊົມເບິ່ງເນາະ ວ່າເພິ່ນ ທາງປາກທາງນີ້ເພິ່ນຈະປູໄປຮອດໃສເນາະທຸກຄົນເນາະ. ຖະໜົນທາງນີ້ເພິ່ນປູມາໄດ້ຍັງ ຖະໜົນຫົນທາງທີ່ເພິ່ນປູນີ້ປະມານ 2 ອາທິດເນາະທຸກຄົນເນາະ ຍັງບໍ່ຮອດເດືອນເທື່ອເນາະທຸກຄົນ. ໃໝ່ໆ ເຫັນສີຂອບທາງທີ່ເພິ່ນສີເນາະ. ນີ້ກໍຫາກະທານີ້ໃໝ່ໆ ພາຍໃນອາທິດນີ້ນີ້ແຫຼະ. ໂອ້ ສວຍງາມເລີຍເນາະທຸກຄົນ ວັນນີ້ນະ. ຂີ່ທາງປາກທາງນີ້ກໍເປັນຂຸມຄືນນະທຸກຄົນ ຂຸມໃຫຍ່ເດ້ ແຕ່ວ່າບໍ່ໄດ້ເປັນບວກແບບອັນນັ້ນເນາະ ເປັນຂຸມແບບຄືນເປັນຈຸກຊື່ໆນະ. ຕອນນີ້ກໍເປັນບັນຍາກາດຊ່ວງຍາມແລງເນາະທຸກຄົນເນາະ ປະມານ 6 ໂມງເນາະທຸກຄົນ. ໂອ້ ຄັກໆ ເພິ່ນປູແລ້ວນີ້ກໍສະດວກສະບາຍແລ້ວບັດນີ້ນະ ບໍ່ມີຄື້ນແລ້ວບັດນີ້ ຂີ່ກໍສະບາຍຂຶ້ນຫຼາຍເຕີບ ຂີ່ມານີ້ກໍສະບາຍແລ້ວນີ້. ເສັ້ນກາງນີ້ເພິ່ນຍັງບໍ່ໄດ້ພິທີເທື່ອເດ້ ກັບເສັ້ນທາງຂອງຊ້າຍມືເນາະ ເສັ້ນທາງຝັ່ງນັ້ນເນາະ. ເຫັນບໍ່ ທຸກຄົນສັງເກດໄດ້ວ່າເພິ່ນຍັງບໍ່ໄດ້ຂີດເທື່ອ ເພິ່ນຍັງຂີດແຕ່ເລນທາງຝັ່ງຂວາມືດີກວ່າ. ເຮັດໃໝ່ໆເລີຍທຸກຄົນ ພາຍໃນອາທິດນີ້ນີ້ແຫຼະ. ກະທາງນີ້ເພິ່ນກະປູໄດ້ປະມານ 2 ອາທິດນີ້ແຫຼະ. ທາໃໝ່ໆເລີຍນີ້. ນີ້ກໍເປັນເສັ້ນທາງດົງນາໂຊກເນາະ ການໄປອີກໜ້ອຍໜຶ່ງກໍຈະເຂົ້າປາກທາງເນາະ. ມາຮັບຊົມນຳກັນວ່າໄລຍະທາງຕົວນີ້ເພິ່ນຊິປູໄປຮອດໃສເນາະ ຫຼືວ່າປູຮອດໃສກັນແລ້ວ. ຈະເຂົ້າເຂດປາກທາງແລ້ວເດ້ນີ້ທຸກຄົນ. ສວຍງາມຫຼາຍທຸກຄົນ ບັນຍາກາດຍາມແລງ ເສັ້ນທາງໃໝ່ ໂອ້ຍ ສະອອນ. ເສັ້ນເພິ່ນຂີ່ມາຕັ້ງແຕ່ເມື່ອກີ້ນີ້ທຸກຄົນ ເສັ້ນມາສຸດເມື່ອກີ້ນີ້ເນາະ ເສັ້ນທາງ ເສັ້ນຂອບທີ່ເພິ່ນຂີດຫັ້ນນະ ເພິ່ນທາມາຮອດເດ້ ສຸດເມື່ອກີ້ນີ້. ຫຼືອແຕ່ຮ່ອງລະບາຍນ້ຳນີ້ນະທຸກຄົນເນາະ. ຍັງເປັນຮ່ອງນ້ອຍຢູ່ ຍັງບໍ່ໃຫຍ່ນະ. ມັນກະອີກຢ່າງກະມີຂີ້ຫີນຂີ້ດິນຕົກໄປຄ້າງ ກໍໃຫ້ທໍ່ໄຫຼບໍ່ສະດວກ ເຮັດໃຫ້ນ້ຳມັນຖ້ວມຖະໜົນຫົນທາງ. ໂອ້ ຄິດວ່າເພິ່ນໜ້າຈະປູຮອດໄຟແດງພຸ້ນແຫຼະ ຕາມທີ່ເບິ່ງນີ້ທຸກຄົນ ເພາະວ່າທາງນີ້ມັນກະ ຕະກີ້ທາງນີ້ມັນກະເປັນຄຸ້ມ ເປັນຄື້ນໄປຈົນຮອດໄຟແດງພຸ້ນແຫຼະ. ໂອ້ ໄກເຕີບ. ໂອ້ ງາມ ຂີ່ສະບາຍຫຼາຍທຸກຄົນ ທາງຊື່ຈິດເລີຍ ບໍ່ມີຄື້ນ ຄັກຫຼາຍ. ຖະໜົນຫົນທາງນີ້ກະມີສ່ວນທີ່ເຮັດໃຫ້ອຸບັດຕິເຫດເກີດຂຶ້ນເນາະ ບາງຄົນໄດ້ຫຼີກຂຸມແດ່ ມັນກໍເຮັດໃຫ້ອຸບັດຕິເຫດບໍ່ມີເນາະ. ຖືວ່າຄັນແບບນີ້ແລ້ວກະອຸບັດຕິເຫດກໍໜ້າຈະຫຼຸດນ້ອຍຖອຍລົງເນາະ. ບ້ານປາກທາດເນາະ ເລີຍ. ຕອນນີ້ເຮົາກໍຈະເຈີສາມແຍກເນາະ ສາມແຍກທາງຕັດໃໝ່ຕົວນີ້ ຕັດໃໝ່ໄປຫາໜອງບຶກເນາະ ເປັນທາງຕົວນີ້. ໜອງແຕ່ງເນາະ ມັນຈະປູໄປຮອດສາມແຍກໄຟແດງໜອງແຕ່ງເນາະ. ລ້ຽວຂວານີ້ກໍຈະເປັນໄປຫາວົງວຽນໜອງບຶກເນາະ. ໂອ້ ທາງກໍຈະສິ້ນສຸດຢູ່ບ່ອນນີ້ບໍ່ຈັກເນາະທຸກຄົນເນາະ. ອໍ ເພິ່ນປູມາສຸດນີ້ເນາະ ແຕ່ຕົວນີ້ກໍຍັງດີຢູ່ ສະແດງວ່າເພິ່ນກໍອາດຈະເວັ້ນໄປ. ນີ້ເນາະ ເສັ້ນປາກທາງ ດົງນາໂຊກມາຫາປາກທາງ ມັນກໍຈະສຸດຢູ່ບ່ອນເມື່ອກີ້ເນາະ. ນີ້ເຮົາກໍຈະໄດ້ໂຄ້ງລົດກັບ. ທຸກຄົນ ເພິ່ນຈະປູມາສຸດແຄ່ນີ້ເນາະ. ໃຄທາງຫຼັງໄປນີ້ອາດຈະເພິ່ນທາງຈະ ຖືວ່າທາງຍັງດີຢູ່ ເພິ່ນກໍອາດຈະບໍ່ປູໄປເນາະ. ເພິ່ນກໍເລືອກປູແຕ່ລະທີ່ໄປວ່າມັນເປ່ເພຍາວບໍ່ເນາະ. ຖືວ່າໂອເຄເນາະ ປູມາລະ. ຄິດວ່າເພິ່ນໜ້າຈະປູໄປຮອດອັນພຸ້ນນັ້ນແຫຼະ ເພາະວ່າຕາບໃດທີ່ບ່ອນທາງໂຕໃດທີ່ມັນແບບ ທາງໄລຍະໃດທີ່ມັນເປັນຄື້ນຫັ້ນນະ ເພິ່ນກໍຈະປູໄປ ແລ້ວກໍຖົມໃຫ້ມັນແບບພຽງກັນ. ໂອ້ ຖືວ່າສວຍງາມແລ້ວເນາະທຸກຄົນເນາະ. ອັນນີ້ກໍເຮັດໃໝ່ໆ ເພິ່ນຫາກໍປູແລ້ວໃໝ່ໆ ນີ້ສົດໆຮ້ອນໆ ກໍບໍ່ເກີນ 2 ອາທິດເນາະ. ກະເປັນບັນຍາກາດຂອງບ້ານປາກທາດເນາະທຸກຄົນເນາະ. ກໍຈະເລີນຫຼາຍແລ້ວຊ່ວງນີ້ນະ ພວກກໍຈະເລີນຫຼາຍເນາະ ເລີນຫຼາຍ. ຕຶກລາອາຄານນີ້ໃຫຍ່ໝົດໄດ໋ນີ້. ອັນນີ້ທາງດີແລະແຫ້ງນີ້ຊິຈະເລີນກວ່າເກົ່າຫຼາຍນະ. ທາງດີເລີຍ ບໍ່ຂີ້ຝຸ່ນ ບໍ່ເປັນຂຸມແລ້ວ. ຊ່ວງນີ້ ຕອນນີ້ກໍລົດຢາກ ຖ້າວ່າຫຼາຍໜ້ອຍໜຶ່ງເນາະ ເພາະວ່າມັນຈະເປັນຊ່ວງແລງແລ້ວເນາະ ໂຈນເລີກ ຄົນປິດຮ້ານ ຂາຍຂອງຂາຍເຄື່ອງ ມັນກະ ເສັ້ນນີ້ນີ້ກະຖືວ່າເປັນເສັ້ນຫຼັກ ຫຼາຍຄົນກະທ່ຽວໄດ້ທຸກຄົນ. ເສັ້ນນີ້ນີ້ກະບໍ່ຕ່າງຫຍັງຈາກເສັ້ນທາງເລກທີ 13 ເນາະ ທາງຫຼັກ. ຕອນນີ້ເຮົາກະມາຮອດໄຟແດງ ຕອນນີ້ເຮົາກະມາຮອດໄຟແດງແລ້ວເນາະ ໄຟແດງຫົວໂຊກເນາະ. ຕອນນີ້ເຮົາກະຊິລ້ຽວຂວາເນາະ ໄປຖະໜົນອາຊຽນກັນເນາະ ລ້ຽວຂວາໄປຖະໜົນອາຊຽນ. ອອກໄປນີ້ກະໄປຕຳຢູ່ໄຟແດງເນາະ. ອັນນີ້ກໍເປັນໄຟແດງທີສອງ ແຕ່ທີສອງ ຫຼືວ່າໄຟແດງຈຳປາສັກເນາະ. ອັນນີ້ເຮົາກະພາທຸກຄົນຂີ່ມາທາງນີ້ເນາະ ທາງນີ້ໄປຈະຊອດທາງເລກທີ 13 ເນາະ. ອັນນີ້ກໍເປັນດົງປ່າສັກ. ອອກໄປຕາມເສັ້ນທາງນີ້ກໍຈະໄປຮອດຖະໜົນເລກທີ 13. ຈະເປັນການຊົມບັນຍາກາດໄປເລີຍເນາະ ອ້ອມແຖວນີ້ ກະເປັນການຊົມບັນຍາກາດໄປເລື້ອຍໆ ເປັນນັ້ນເນາະ ເປັນບັນຍາກາດພາຍໃນເມືອງນະຄອນຫຼວງວຽງຈັນນະ ຊອກຊອຍ ຖະໜົນຫົນທາງກັນໄປນະ ຕຶກລາອາຄານກັນໄປ. ນີ້ກະມາຮອດແລ້ວເນາະ ເສັ້ນທາງເລກທີ 13 ເນາະ ຈົບເສັ້ນທາງ ທາງຫຼັກ. ລ້ຽວຂວາ ລ້ຽວຂວາໄປນີ້ນະທຸກຄົນ ຂີ່ຊື່ໄປນີ້ກະ ຈັກໜ້ອຍກະ ອັນນີ້ກະເປັນບ້ານອຸມົງເນາະ ນີ້ເປັນບ້ານອຸມົງ. ຂັບໄປອີກໜ້ອຍໜຶ່ງເນາະ ກະຈະຮອດສະໜາມບິນວັດໄຕເນາະ. ນີ້ກະຢູ່ບ້ານອຸມົງເນາະ ບ້ານ ລ້ຽວຂວາຕົວນີ້ຈະເປັນຕະຫຼາດຊັງຈຽງເດ້ທຸກຄົນ. ລ້ຽວຂວາເຂົ້າຮ່ອມນີ້ໄປຈະເປັນຕະຫຼາດຊັງຈຽງເນາະ. ຕອນນີ້ເຮົາຢູ່ບ້ານໃດແລ້ວເນາະ? ຕອນນີ້ເຮົາກໍຢູ່ບ້ານວັດໄຕທົ່ງກັນແລ້ວເນາະ. ບັນຍາກາດຍາມແລງເນາະ 6 ໂມງ. ເປັນບັນຍາກາດບ້ານວັດໄຕທົ່ງ ຈະເປັນຕະຫຼາດ ຕະຫຼາດ. ຈະເປັນວັດໄຕໃຫຍ່ເນາະທຸກຄົນເນາະ ຂີ່ມາສັກພັກກະເປັນວັດໄຕໃຫຍ່ລະ ໃກ້ໆກັນເນາະ. ມື້ນີ້ເປັນວັນອາທິດເນາະທຸກຄົນເນາະ ກະສັງເກດໄດ້ວ່າຄົນກໍຈະບໍ່ຫຼາຍປານໃດ ຫ້າງຮ້ານເປີດນີ້ກໍຈະບໍ່ຫຼາຍປານໃດເນາະ ເພາະວ່າມັນເປັນມື້ວັນອາທິດເນາະ ວັນຢຸດ ກະລົດລາງໜ້ອຍນະທຸກຄົນ. ຄັນຖ້າມື້ປົກກະຕິນີ້ແມ່ນເສັ້ນນີ້ເຕັມແລ້ວລົດນະ ມຸມນີ້ນີ້ຖືວ່າແອອັດ. ແລ້ວຄົນຂ້າມໄຟແດງຕົວນີ້ໄປກໍຈະເປັນສະໜາມບິນວັດໄຕເນາະທຸກຄົນເນາະ. ກໍຊິປະມານນີ້ແຫຼະທຸກຄົນເນາະ ຄລິບວິດີໂອນີ້ກໍຊິພາຊົມບັນຍາກາດເບິ່ງຫົນທາງບ້ານປາກທາງໄປເນາະ ແລ້ວກໍຊົມບັນຍາກາດເລັກໆນ້ອຍໆຕາມໃນເມືອງເນາະ. ຄລິບວິດີໂອນີ້ກໍຂໍຈົບຄລິບກັນພຽງສ່ຳນີ້ເນາະທຸກຄົນເນາະ. ຢ່າລືມກົດຕິດຕາມ ກົດໄລ ກົດ Subscribe ເພື່ອເປັນກຳລັງໃຈໃຫ້ເດີ. ວິດີໂອນີ້ສະບາຍດີ. ຕອນນີ້ເຮົາກໍມາຮອດໄຟແດງແລ້ວເນາະ ໄຟແດງຫົວໂຊກເນາະ.